ສະບາຍດີເດີພີ່ນ້ອງເອີຍ, ມື້ນີ້ເຮົາຊິພາໄປເລາະແຖວໝູ່ບ້ານແຖວຊານເມືອງພີ່ນ້ອງ, ບ້ານເພິ່ນເດີ ຕອນອາກາດສວຍໆຈັ່ງຊີ້ເລີຍພີ່ນ້ອງເອີຍ. ດຽວຊິພາໄປຍ່າງເລາະພີ່ນ້ອງເອີຍ, ຢູ່ລາວບໍ່ເປັນພີ່ນ້ອງເອີຍ ເພາະວ່າເຄີຍໄປໃນເມືອງລະ. ມື້ນີ້ກະອາກາດຍັງແຈ້ງໆຈ່າງໆ, ດຽວຊິພາໄປຍ່າງພີ່ນ້ອງ ຈັກບຶດຈັກຄາວ ແລ້ວຈັ່ງຄ່ອຍມາແຕ່ງຢູ່ຄົວກິນອາຫານແລງພີ່ນ້ອງເອີຍ. ມື້ນີ້ຊິພາໄປຍ່າງແຖວໝູ່ບ້ານພີ່ນ້ອງ ແຖວເຂດນອກເມືອງຊິເປັນຈັ່ງໃດເນາະພີ່ນ້ອງ ຢູ່ບ້ານເພິ່ນ ເພາະວ່າໃນເມືອງເຮົາກໍພາພີ່ນ້ອງໄປລະ, ລະໄປເບິ່ງຢູ່ບ້ານນອກຊິເປັນຈັ່ງໃດພີ່ນ້ອງ ຕອນອາກາດສວຍໆຈັ່ງຊີ້ ອາກາດດີໆສົດຊື່ນພີ່ນ້ອງເອີຍ. ໄປ ດຽວຊິພາຍ່າງພີ່ນ້ອງ ພາຍ່າງເຂົ້າໄປພີ່ນ້ອງເອີຍ ແຖວໃນໝູ່ບ້ານພຸ້ນແຫຼະພີ່ນ້ອງ ແຖວເຂດຊານເມືອງພີ່ນ້ອງເອີຍ. ແບບໝູ່ບ້ານຊິເປັນແນວໃດພີ່ນ້ອງເອີຍ ໃນບ້ານເພິ່ນ. ດຽວຊິພາໄປເລາະໄປເຈາະແຈະເບິ່ງຢູ່ຣັດເຊຍພີ່ນ້ອງເອີຍ. ສະພາບອາກາດແນວນີ້ ນີ້ ສົດຊື່ນພີ່ນ້ອງເອີຍ. ດຽວຊິພາຍ່າງເດີ ຈັກເລັກຈັກນ້ອຍ ຊິເຫັນຫຍັງແດ່ ຊິໄດ້ຫຍັງແດ່ພີ່ນ້ອງເອີຍ ເບິ່ງນຳກັນ ຍ່າງຫຼິ້ນນຳກັນພີ່ນ້ອງ ຈັກບຶດຈັກຄາວ. ຂອບໃຈພີ່ນ້ອງເດີ ທີ່ເປັນກຳລັງໃຈໃຫ້ພີ່ນ້ອງເອີຍ ຊີວິດຢູ່ພີ້. ດຽວເຮົາຊິຖ່າຍໃຫ້ເບິ່ງພີ່ນ້ອງເອີຍ ຢູ່ຣັດເຊຍ ແບບບ້ານນອກແດ່ ແລ້ວກະໃນເມືອງແດ່ ແລ້ວກະເມືອງນີ້ພີ່ນ້ອງເອີຍ ທີ່ມາອາໄສຢູ່ນີ້ຊິເປັນຈັ່ງໃດ. ໄປນຳກັນ. ນີ້ພີ່ນ້ອງ ອັນນີ້ກໍຈະເປັນໝູ່ບ້ານໃນບ້ານເພິ່ນພີ່ນ້ອງເອີຍ. ຜູ້ໃດທີ່ມີເນື້ອທີ່ດິນ ເພິ່ນກໍຈະມາປຸກເຮືອນປຸກຊານເອງຢູ່ແນວນີ້ພີ່ນ້ອງ. ສຳລັບບ້ານເພິ່ນ ນີ້ເພິ່ນຍັງໃຊ້ແບບລົດຖີບ ລົດໄຟຟ້າຢູ່ເດ້ພີ່ນ້ອງເອີຍ ບ້ານເພິ່ນກໍໄດ້. ໄປ ບ້ານເພິ່ນກໍຈະມິດງຽບຈັ່ງຊີ້ແຫຼະພີ່ນ້ອງເອີຍ ຢູ່ຣັດເຊຍນະ ມິດງຽບ ຢູ່ໃຜຢູ່ມັນ ມັນໜາວພີ່ນ້ອງເອີຍ. ດຽວຊິພາຍ່າງພີ່ນ້ອງ ເພາະແຖວນີ້ຈະເປັນໝູ່ບ້ານກວ້າງຢູ່ພີ່ນ້ອງເອີຍ. ດຽວຊິພາຍ່າງເດີນີ້ ເຫັນບໍ່ ບ້ານເພິ່ນຈະມີ ອັນນີ້ບ່ອນສຳລັບມ້ຽນຂີ້ເຫຍື້ອພີ່ນ້ອງເອີຍ ແລ້ວກໍຈະມີລົດທີ່ແບບມາອະນາໄມຍາມມື້ແລງ. ນີ້ເຮືອນຊານບ້ານເພິ່ນພີ່ນ້ອງເອີຍ ຄືວ່າແຖວເຂດນອກພີ່ນ້ອງ ຖ້າຜູ້ໃດທີ່ມີດິນເປັນຂອງຕົວເອງ ເພິ່ນກໍຈະປຸກບ້ານປຸກຊ່ອງເປັນຂອງຕົວເອງພີ່ນ້ອງເອີຍ ຈະໃຊ້ຊີວິດແບບຢູ່ຂອງໃຜຂອງມັນເລີຍພີ່ນ້ອງເອີຍ. ອັນນີ້ກໍຈະເປັນແນວໝູ່ບ້ານພີ່ນ້ອງ ບ້ານເພິ່ນກໍຈະເປັນແບບນີ້ ນີ້ ຈະບໍ່ຄືບ້ານເຮົາດອກພີ່ນ້ອງ ເຮືອນຊານບ້ານຊ່ອງກໍໄດ້ ຕ່າງກັນ. ໂອ້ ຈະມີຝູງນົກກາຫຼາຍຢູ່ເດ້ນີ້ ບ້ານເພິ່ນຈະມີນົກມີໜູຢູ່ພີ່ນ້ອງເອີຍ. ນີ້ບິນຊ້າມາ. ອັນນີ້ກໍຈະເປັນກອກນ້ຳພີ່ນ້ອງ ໃນໝູ່ບ້ານເພິ່ນຈະມີນ້ຳໃຊ້ແບບນີ້ພີ່ນ້ອງເອີຍ. ນີ້ ຖ້າຜູ້ໃດຢາກໄດ້ນ້ຳກໍມາເອົາໂລດພີ່ນ້ອງ ໂປ້ມເອົາເລີຍນີ້ ຖືວ່າຟຣີພີ່ນ້ອງເອີຍ. ຄັກແລ້ວນີ້ແຫຼະ ຄັນໜາວນີ້ບໍ່ເປັນຕາຈັບໄດ້ເຫຼັກນີ້ພີ່ນ້ອງເອີຍ ໜຽວຕິດມື ນີ້ ຄັກອອກມາກໍແຂງກຶກດຶກ ນີ້ ແບບຢູ່ກາງເສັ້ນທາງເລີຍພີ່ນ້ອງເອີຍ. ຖ້າແມ່ນອາກາດລົບຫຼາຍນີ້ອາດຈະແຂງຕຶກເລີຍເດ້ນີ້ພີ່ນ້ອງເອີຍ. ນີ້ຣັດເຊຍພີ່ນ້ອງເອີຍ ຄັກ ນີ້ພີ່ນ້ອງ ອັນນີ້ກໍຈະເປັນນ້ຳບາດານພີ່ນ້ອງເອີຍ ສຳລັບຢູ່ບ້ານເພິ່ນ ເພິ່ນໃຊ້ ນີ້ ໂປ້ມແບບອັດຕະໂນມັດເລີຍ ຈາດເລີຍ. ໃນແຖວນີ້ກໍຊິເປັນ ຍັງເປັນດິນເປົ່າວ່າງເດ້ນີ້ພີ່ນ້ອງ ແຖວນີ້ໜ້າຈະມີເຈົ້າຂອງ ແບບເພິ່ນຍັງບໍ່ທັນໄດ້ມາສ້າງເຮືອນສ້າງຊານ. ແຕ່ກໍບໍ່ຮູ້ດອກວ່າດິນຢູ່ຣັດເຊຍຊິແພງສ່ຳໃດພີ່ນ້ອງເອີຍ ລາຄາຊິແພງຄືບ້ານເຮົາບໍ່ ຫຼືວ່າຈັ່ງໃດກໍບໍ່ຮູ້. ນີ້ກໍຈະເປັນແບບຊີວິດຂອງຄົນທີ່ຢູ່ຊານເມືອງພີ່ນ້ອງເອີຍ ຊີວິດເປັນຂອງຕົນເອງ ຈະບໍ່ໄດ້ເຊົ່າບ້ານ ຈະບໍ່ໄດ້ເສຍຄ່າຫ້ອງ ມີແຕ່ເຮົາມີດິນແລ້ວກໍປຸກຢູ່ເອງເລີຍ ແບບນີ້ພີ່ນ້ອງເອີຍ. ນີ້ກໍຈະເປັນບ້ານຂອງເຂົາເຈົ້າ ຣັດເຊຍພີ່ນ້ອງເອີຍ. ເຮົາກໍຊິພາມາເລາະເບິ່ງພີ່ນ້ອງເອີຍ ຫຼາຍໆມຸມ ຫຼາຍໆແບບ. ຢູ່ລາວບໍ່ເປັນພີ່ນ້ອງ ເລາະຫັ້ນເລາະນີ້ຊະລະ ຕາມສະໄຕຜູ້ດຽວພີ່ນ້ອງເອີຍ. ຊົນນະບົດບ້ານເພິ່ນກັບຊົນນະບົດບ້ານເຮົາຊິເປັນຈັ່ງໃດຫັ້ນນະ ຊິພາເບິ່ງຫັ້ນນະພີ່ນ້ອງເອີຍ. ອັນນີ້ເພິ່ນກໍຊິແມ່ນແບບດູດເອົານ້ຳເປື້ອນນ້ຳເສຍພີ່ນ້ອງເອີຍ ແຕ່ລະບ້ານແຕ່ລະຊ່ອງ ດູດເອົານ້ຳເສຍ. ຄັກເນາະ ບ້ານເພິ່ນກໍໄດ້ເນາະ. ມາພໍ້ອັນນີ້ພີ່ນ້ອງ ແມ່ນຫຍັງວະ? ດຽວຊິເອົາໃຫ້ເບິ່ງພີ່ນ້ອງ ແມ່ນຫຍັງ ເພິ່ນເອົາມາເຮັດຫຍັງຢູ່ນີ້ພີ່ນ້ອງ. ຂຸດຂີ້ດິນ. ຄາດເຮັດໄຖນາຫັ້ນວ່າພີ່ນ້ອງ. ເພິ່ນເຮັດຮົ້ວເຮັດສວນຫັ້ນບໍ່ນີ້ນະ. ແມ່ນວ່າພີ່ນ້ອງ ມັນປັ່ນວະ. ຜູ້ໃດຮູ້ໄດ້ນີ້ພີ່ນ້ອງ ແມ່ນຫຍັງ? ບ້ານເພິ່ນນີ້ ເພິ່ນເຮັດຮົ້ວເຮັດສວນ ເຮັດໄຮ່ເຮັດນາຄືບ້ານເຮົາຕິບໍ່ນີ້. ນີ້ພີ່ນ້ອງ ແນວນັ້ນກໍຈະເປັນໝູ່ບ້ານພີ່ນ້ອງ ໝູ່ບ້ານເຂົາເຈົ້າເດີນີ້ນະ ຣັດເຊຍພີ່ນ້ອງເອີຍ. ອາກາດຖືວ່າສົດຊື່ນຮະ ມື້ນີ້ນະ ຄັກ. ນີ້ຈະເປັນແບບນີ້ເລີຍພີ່ນ້ອງເອີຍ. ໝາກໄມ້ອີ່ຫຍັງນີ້ພີ່ນ້ອງເອີຍ. ນົກຄືຊິມາກິນຕະຫຼອດເນາະ ແນວນີ້ເນາະ. ນີ້ ປະບໍ່ເດັດມັນແຫຼະ ໄວ້ໃຫ້ນົກກິນ. ມາບ່ອນນີ້ພີ່ນ້ອງເອີຍ ເຫັນບ່ອນເພິ່ນຂາຍດິນພີ່ນ້ອງ ເພິ່ນຂຽນວ່າປ່າດົມ ແບບປ່າຈິດຫັ້ນນະພີ່ນ້ອງ ປ່າຈິດລະແມ່ນຂາຍພີ່ນ້ອງ. ໃຜຢາກໄດ້ລະກໍຕິດຕໍ່ເບີນີ້ເລີຍ ຖ້າໃຜຢາກຊື້ດິນເປົ່າວ່າງຢູ່ນີ້. ແລ້ວກໍເປັນສີ່ແຍກພີ່ນ້ອງເອີຍ. ໂອ້ ຢູ່ເຂດນອກກໍມີສີ່ແຍກຫຼາຍມຸມເດີພີ່ນ້ອງເອີຍ. ຫຼາຍມຸມຫຼາຍແບບ. ນີ້ ໝູ່ບ້ານຣັດເຊຍພີ່ນ້ອງເອີຍ. ສູ່ບ້ານຂອງເພິ່ນ ສີ່ແຍກກໍຈະມີປ້າຍບອກຕະຫຼອດພີ່ນ້ອງເອີຍ ຄົນຍ່າງຄົນຂ້າມ. ນີ້ກໍຊິເປັນແບບຫ້ອງການບ້ານບໍ່ນີ້ນະ ແບບນີ້ພີ່ນ້ອງ. ບ້ານເພິ່ນກໍຄັກເດ້ນີ້ ຢາກຫຼິ້ນຍ່າງຫົວພີ່ນ້ອງເອີຍ. ເບິ່ງໝູ່ບ້ານບ້ານເພິ່ນ ຫາກເພິ່ນໃຫ້ແບບນີ້ ມີບ່ອນມ້ຽນຂີ້ເຫຍື້ອທຸກໝູ່ບ້ານພີ່ນ້ອງ ທຸກຊອຍທຸກມຸມຈະມີພີ່ນ້ອງເອີຍ ບໍ່ໃຫ້ຖິ້ມຊະຊາຍ. ຄັກໆເດ້ນີ້ ແຖວນີ້. ໂອ້ ລົດຈິບ ໜ້າຄືຈະເຫັນແຕ່ທະຫານໄດ້ຂີ່ນີ້. ນີ້ລົດຈິບອີກບ້ານເພິ່ນ ກະຄັກພີ່ນ້ອງ ເຂົ້າມາກະຄັກຢູ່ເດ້. ນີ້ ພາຍ່າງພີ່ນ້ອງເອີຍ ຢູ່ໝູ່ບ້ານບ້ານເພິ່ນນີ້ຊິເປັນຈັ່ງໃດ. ອາກາດກໍບໍ່ໜາວຫຼາຍພີ່ນ້ອງເອີຍ ພໍໄປພໍມາ. ດຽວຊິເລາະເບິ່ງຫຼາຍໆມຸມພີ່ນ້ອງເອີຍ ຢູ່ຣັດເຊຍ ຍາມມີໂອກາດໄດ້ມາພີ່ນ້ອງເອີຍ. ເອົາ ຝາກພີ່ນ້ອງເປັນກຳລັງໃຈເດີ ເວລາເຂົ້າມາຮັບຊົມຄລິບພີ່ນ້ອງເອີຍ. ເຮົາກໍຊິເກັບເອົາແຕ່ຄລິບດີໆມາໃຫ້ເບິ່ງພີ່ນ້ອງເອີຍ ສຸດທີ່ຫາໄດ້ພີ່ນ້ອງ ໃຫ້ໄດ້ມີຄລິບລົງໃຫ້ພີ່ນ້ອງເບິ່ງທຸກມື້ທຸກມື້ພີ່ນ້ອງເອີຍ. ເຮົາກໍຊິຍາດເວລາຈາກການເລີກໂຮງຮ່ຳໂຮງຮຽນມາພີ່ນ້ອງເອີຍ ແລ້ວກໍຈະໄປເລາະຖ່າຍ. ດຽວມື້ໜ້າມີເວລາແລ້ວຊິພາເຂົ້າໄປຖ່າຍຢູ່ໃນມະຫາວິທະຍາໄລພີ່ນ້ອງ. ລອງເບິ່ງ ກຳລັງຖາມອາຈານ ຄູອາຈານຢູ່ ເວົ້າເລື່ອງການຖ່າຍຄລິບອີ່ຫຍັງພີ່ນ້ອງເອີຍ. ເຮົາຕ້ອງຖາມເພິ່ນກ່ອນ ຊິມີຄວາມຮູ້ແນວໃດ ເຮົາຈຶ່ງຊິໄປເລາະ ພາເລາະຖ່າຍ. ຄັນບໍ່ເປັນອີ່ຫຍັງແລ້ວ ເຮົາກໍຈັ່ງຊິພາພີ່ນ້ອງໄປເລາະຖ່າຍໃນມະຫາວິທະຍາໄລ ໃຫ້ພີ່ນ້ອງໄດ້ເຫັນຫຼາຍໆສັນຊາດທີ່ມາຮຽນນຳກັນພີ່ນ້ອງເອີຍ. ເບິ່ງອີກຊີວິດໜຶ່ງຂອງເຮົານີ້ ບ້ານເພິ່ນຍັງມີລົດເກົ່າໆຊີ້ເດີພີ່ນ້ອງ. ນີ້ ລົດແບບຂອງສະໄໝທະຫານ ທີ່ແບບທະຫານໂຊວຽດຫັ້ນນະພີ່ນ້ອງ. ຫຼືວ່າຢູ່ບ້ານເຮົາເມືອງລາວກໍມີ ເພິ່ນຈະເອົາໄປເຮັດເປັນລົດໂຮງໝໍພີ່ນ້ອງ ຢູ່ໃນກອງທັບແບບນີ້. ແຕ່ບ້ານເພິ່ນຈະເອົາມາໃຊ້ແບບທົ່ວໄປເລີຍນີ້. ອັນນີ້ກໍຈະເປັນແບບໝູ່ບ້ານ ພີ່ນ້ອງ ພາມາຍ່າງໜ້ອຍໜຶ່ງ ເພື່ອໄດ້ຝາກຄວາມຄິດຮອດຄິດເຖິງໄປຫາພີ່ນ້ອງທີ່ຢູ່ເມືອງໄທ ແລ້ວກໍບ້ານເຮົາພີ່ນ້ອງເອີຍ. ແມ່ປ້າອາວອາໝູ່ເພື່ອນທີ່ກຳລັງຕິດຕາມເນາະ ວ່າຊີວິດຂອງເຮົາມາຢູ່ພີ້ເປັນແນວໃດລະ. ເຮົາມາຢູ່ພີ້ດົນນານລະພີ່ນ້ອງເອີຍ. ເລາະຖ່າຍໃຫ້ເບິ່ງພີ່ນ້ອງເອີຍ ຈອກແຈກໃນໝູ່ບ້ານເພິ່ນ. ນີ້ຊິຖ່າຍໃຫ້ເບິ່ງແຖວນີ້ຄັກຂະໜາດ. ນີ້ພີ່ນ້ອງເອີຍ ນີ້ກໍຈະເປັນໃນໝູ່ບ້ານແບບຊອກລັອກແຊກແລກແຕ່ລະມຸມ. ຍັງໃຊ້ແຝງໂທລະທັດຢູ່ເດ້ພີ່ນ້ອງ. ນີ້ເຫັນບໍ່ ມາຫຼາຍມັນກໍເຫັນຫຼາຍອັນຫຼາຍແນວນີ້ພີ່ນ້ອງ. ແຕ່ລະເບິ່ງໃນໝູ່ບ້ານແຕ່ລະອັນເດ້ນີ້ ມີແຝງໂທລະທັດຢູ່ເດ້ ຣັດເຊຍນະ. ບ້ານເຮົານີ້ບໍ່ມີແລ້ວ ໃຊ້ແຝງນະພີ່ນ້ອງເອີຍ. ອັນນີ້ກໍຈະເປັນໃນໝູ່ບ້ານນີ້ ບ້ານເຮືອນເພິ່ນກໍຈະເປັນແບບນີ້ແຫຼະພີ່ນ້ອງເອີຍ. ຣັດເຊຍນະ ສາຍດ່ຽວພີ່ນ້ອງ ພາລຸຍ. ລືມໃຫ້ເບິ່ງພີ່ນ້ອງ ທາງຫຼັງເຮົານີ້ຈະເປັນຮ້ານແບບປ່ຽນນ້ຳມັນເຄື່ອງລົດໄດ໋ນີ້ພີ່ນ້ອງ. ຈະບໍ່ເຫັນເປັນແບບເປັນຫ້າງເປັນຫຍັງຄືບ້ານເຮົາເດ້ ເພິ່ນຈະເຮັດເປັນເຮືອນຢູ່ຊື່ໆ ພີ່ນ້ອງເອີຍ. ຄົນເຂົ້າມານີ້ເຫັນບໍ່ ມີຄົນອອກມາໜ້ອຍໜຶ່ງພີ່ນ້ອງ. ດຽວພາຍ່າງຈັກບຶດ ແຖວນີ້ກໍຄັກພີ່ນ້ອງ. ນີ້ຊິໃຫ້ໄດ້ເບິ່ງເດີທາງໜ້າເຮົາ ເປັນມຸມແບບ ມີຫົນທາງຄົນຍ່າງຢູ່ຕະຫຼອດພີ່ນ້ອງເອີຍ ຈະໃຫ້ຄົນຍ່າງຫຼິ້ນຍ່າງຫົວ ແບບໃນໝູ່ບ້ານພີ່ນ້ອງເອີຍ ຖືວ່າເປັນແຖວຊົນນະບົດບ້ານເພິ່ນພີ່ນ້ອງເອີຍ. ນີ້ ຜູ້ໃດບໍ່ເຄີຍເຫັນກະຊິໄດ້ເຫັນມື້ນີ້ພີ່ນ້ອງເອີຍ ຊົນນະບົດຢູ່ຣັດເຊຍ ແບບແຖວຊານເມືອງພີ່ນ້ອງເອີຍ ແຖວເຂດໃນໝູ່ບ້ານວ່າຊັ້ນສາພີ່ນ້ອງ ທີ່ບໍ່ມີຕຶກສູງ ທີ່ບໍ່ມີແບບຫ້າງສິນຄ້າໃຫຍ່ໆ ຈະມີແບບແຕ່ເຮືອນຂອງທີ່ຜູ້ທີ່ມີເປັນເຈົ້າຂອງທີ່ດິນພີ່ນ້ອງເອີຍ ເພິ່ນຈະມາປຸກເຮືອນປຸກຊານຢູ່ເປັນຂອງຕົນເອງ ສືບຕໍ່ລູກຫຼານໄປຍາວນານພີ່ນ້ອງເອີຍ. ນີ້ ເຮືອນຊານບ້ານເພິ່ນກໍຈະເປັນລັກສະນະແບບນີ້ພີ່ນ້ອງເອີຍ ການກໍ່ການເສີມແຕ່ງ ບ້ານເພິ່ນຈະໃຊ້ໄມ້ຫຼາຍພີ່ນ້ອງ ເພາະບ້ານເພິ່ນບໍ່ອຶດໄມ້ເດ້ ຣັດເຊຍນະພີ່ນ້ອງ ເຫັນວ່າໜາວຊີ້ນີ້ ບ້ານເຂົາເຈົ້າບໍ່ໄດ້ອຶດໄມ້ເດີ ຣັດເຊຍນະ ແຕ່ຫາກບໍ່ມີໄມ້ຊະນິດທີ່ແໜ້ນ ເປັນໄມ້ດູ່ໄມ້ແຕ້ຄືບ້ານເຮົານີ້ບໍ່ມີ ສ່ວນຫຼາຍກໍຈະເປັນໄມ້ແປກພີ່ນ້ອງເອີຍ. ນີ້ລັກສະນະບ້ານຂອງເພິ່ນພີ່ນ້ອງເອີຍ ມາແຕ່ລະບ່ອນຈະມີບ່ອນມ້ຽນຂີ້ເຫຍື້ອເຕັມພີ່ນ້ອງເອີຍ ແບບບໍ່ໃຫ້ຖິ້ມຊະຊາຍບ້ານເພິ່ນນະ ເຖິງຊິເປັນໃນໝູ່ບ້ານກໍຕາມ ຕ້ອງໄດ້ມ້ຽນມັດອະນາໄມ. ນີ້ ແຕ່ໝູ່ບ້ານຈະມີກ້ອງເດ້ ກ້ອງວົງຈອນ ຖືວ່າຈະເປັນແບບຄົນລວຍເດ້ພີ່ນ້ອງ ເຮົາວ່ານະ ຄົນທີ່ມີດິນດອນເປັນຂອງຕົນເອງຈັ່ງຊີ້ນີ້ ຈະແມ່ນລວຍເດ້. ອັນນັ້ນຈະເປັນຮ້ານຂາຍເຄື່ອງເດ້ຫັ້ນ ປາດຸກຕຸ້ຍພີ່ນ້ອງ ພາສາຣັດເຊຍ ຮ້ານຂາຍສິນຄ້າ ແປເປັນພາສາລາວເຮົາກໍແມ່ນຮ້ານສິນຄ້າ ຂາຍອາຫານການກິນ. ນີ້ຈະເປັນແນວນັ້ນ ເວລາເຮົາເຂົ້າໄປຊື້ກໍຈະໄປແນວນັ້ນເລີຍ ບໍ່ໄດ້ຂາຍແບບຫຍຸ້ງຍາກ ເປີດເຜີຍກວ້າງໃຫຍ່. ປະຊາຊົນບ້ານເພິ່ນກໍຊິຍ່າງແບບນີ້ພີ່ນ້ອງ ເຮົາກໍຊິຖ່າຍເບິ່ງ ເຫັນຫຍັງກໍຊິຖ່າຍເບິ່ງ. ເອົາ ຄັກຢູ່ພີ່ນ້ອງເອີຍ ເຂົ້າມາໃນໝູ່ບ້ານກໍໄດ້ນີ້ ລັກສະນະບ້ານເພິ່ນພີ່ນ້ອງນີ້ ເພິ່ນກໍຈະມາເອົາໄປໃຊ້ໄປຫຍັງໄດ້ພີ່ນ້ອງນີ້. ຕົວນີ້ກໍໜ້າຈະໃຊ້ໄດ້ຄືກັນພີ່ນ້ອງ ລອງເບິ່ງເດີ. ນີ້ ບໍ່ໄດ້ໂປ້ມເລີຍ ຈວກເອົາເລີຍ. ຄັກພີ່ນ້ອງເອີຍ ຢູ່ບ້ານເພິ່ນນະ ມີນ້ຳໃຊ້ແບບນີ້ນະ ຄືວ່າເວລາ ໄວ້ເວລາແບບສຸກເສີນພີ່ນ້ອງເອີຍ ກໍຈະເປັນແນວນີ້ເລີຍພີ່ນ້ອງເອີຍ. ຖືວ່າມີແນວນີ້ຖືວ່າດີເດ້ພີ່ນ້ອງ ເວລາເຮົາໄວ້ແບບສຸກເສີນແມ່ນບໍ່ ເວລາສຸກເສີນທີ່ຢູ່ໃນໝູ່ບ້ານແບບນ້ຳບໍ່ມາບໍ່ ຊິຢູ່ໃນເຮືອນ ເຮົາກໍຈະມາເອົາແບບນີ້ ຖືວ່າໂອເຄພີ່ນ້ອງ. ຫຼືວ່າອີກຢ່າງກໍເວລາເກີດໄພພິບັດບໍ່ ມີຫຍັງຊີ້ນະ ເຮົາກໍຈະມີອັນນ້ຳ ເວລາແບບເກີດໄຟໄໝ້ບໍ່ ມີຫຍັງຊີ້ ເຮົາກໍຈະໄດ້ມີນ້ຳ ຫຼືວ່າເກີດໄຟຟ້າບໍ່ມາ ຫຼືວ່ານ້ຳທໍ່ນ້ຳຕັນຊີ້ ເຮົາກໍຈະໄດ້ມາເອົານີ້ ກໍຖືວ່າໂອເຄເດ້ພີ່ນ້ອງ. ມີໄວ້ແບບນີ້ ອະ ດີພີ່ນ້ອງເອີຍ ມີໄວ້ດີກ່ອນບໍ່ມີພີ່ນ້ອງເອີຍ ຍາມຢາກຈະໃຊ້ ມັນບໍ່ມີແລ້ວຊິຍາກພີ່ນ້ອງ. ຂອບໃຈພີ່ນ້ອງທີ່ມາຮັບຊົມຄລິບພີ່ນ້ອງເອີຍ ຖ້າມັກ ຖ້າສົນໃຈ ກໍຝາກພີ່ນ້ອງເປັນກຳລັງໃຈໃຫ້ເຮົາ ເຮົາຊິເລາະຖ່າຍຄລິບໃຫ້ເບິ່ງພີ່ນ້ອງເອີຍ ຢູ່ຣັດເຊຍ. ໄປອີກຕໍ່ພີ່ນ້ອງເອີຍ. ເດ້ພີ່ນ້ອງ ຄືເມື່ອກີ້ນີ້ເຮົາຖ່າຍໃຫ້ເບິ່ງก๊ອກນ້ຳເນາະພີ່ນ້ອງເດ້ ຍ່າງມາໜ້ອຍໜຶ່ງ ເຮົາມາເຫັນແບບໄຟໄໝ້ເຮືອນນີ້ນະພີ່ນ້ອງ ເຫັນບໍ່? ບ້ານເພິ່ນນະ ແຖວເຂດນອກມັນຈະແບບເພິ່ນ ຍາມໜາວຊີ້ນະ ເພິ່ນຈະມັກດັງໄຟນະພີ່ນ້ອງ ເພິ່ນຈະມັກດັງໄຟອົບອຸ່ນໃນເຮືອນ. ບາງເທື່ອເຮົານອນຫຼັບຊີ້ ມັນກໍຈະໄຟໄໝ້ເດ້ ເກີດເປັນໄຟໄໝ້ເດ້ພີ່ນ້ອງ ເພາະວ່າບ້ານເພິ່ນມັນເປັນໃຊ້ໄມ້ ໄມ້ແປກຊີ້ ມັນຈະເກີດເພີງງ່າຍພີ່ນ້ອງນີ້. ຄືຈັ່ງຊີ້ແຫຼະ ເຮົາມີก๊ອກນ້ຳໄວ້ກໍດີພີ່ນ້ອງ ນີ້ເຫັນບໍ່? ແມ່ນຄວາມເຮົາວ່າຈະເກີດໄຟໄໝ້ແມ່ນແທ້ໆເດ້ພີ່ນ້ອງນີ້. ນີ້ເຮືອນຖືວ່າໄຟໄໝ້ນີ້ ແບບເຮົາມີໄວ້ກໍດີ. ເອົາ ຍ່າງອີກພີ່ນ້ອງ ດຽວຊິພາເລາະເບິ່ງ ຊິເປັນຈັ່ງໃດພີ່ນ້ອງເອີຍ. ຖ້າພີ່ນ້ອງມັກນຳໃນການເລາະບ້ານນອກແບບນີ້ພີ່ນ້ອງເອີຍ. ແຖວນີ້ກໍຈະເປັນຄອຍພີ່ນ້ອງ ມັນກໍຊິໝໍ້ລົງໄປຫາແບບຈະເປັນໜອງເປັນແມ່ນ້ຳພີ່ນ້ອງແຖວນີ້ນະ. ນີ້ໝູ່ບ້ານເພິ່ນກໍຊິຫຍັບຄອຍລົງມາພີ້ພີ່ນ້ອງເອີຍ. ພີ່ນ້ອງ ແຖວນີ້ແຮງມິດແຮງງຽບພີ່ນ້ອງເອີຍ. ຈະເປັນໝູ່ບ້ານແຮງຄັກພີ່ນ້ອງ ເຂົ້າມາເລິກຊີ້ນະ ນີ້. ຖ້າຢາກເປັນ ຢາກໄປແບບອັນທີ່ຢູ່ກາງປ່ານະພີ່ນ້ອງ ທີ່ເປັນແບບຊົນເຜົ່າບໍ່ຊີ້ ຊົນເຜົ່າມວນບໍ່ເພິ່ນເອີ້ນນະ ພີ່ນ້ອງເອີຍ. ແບບຈັ່ງຊີ້ ເຫັນບໍ່ ມັນຈະມີແບບເລິກໆຊີ້ເລີຍພີ່ນ້ອງເອີຍ. ໝູ່ບ້ານເຂົາເຈົ້າ ລັກສະນະຂອງເປັນແບບໝູ່ບ້ານເດີພີ່ນ້ອງເອີຍ ແຖວເຂດຊານເມືອງ ເຮົາກໍມາຖ່າຍໃຫ້ເບິ່ງພີ່ນ້ອງເອີຍ. ຖືວ່າແຖວນີ້ກໍເປັນເອກະລັກຂອງບ້ານເພິ່ນອີກແບບໜຶ່ງເດ້ພີ່ນ້ອງເອີຍ. ພັກແບບເປັນຄອຍເລີຍ ຊານກໍຈະປຸກແບບນີ້ເລີຍ. ນີ້ກໍຈະເປັນເສົາໄຟຟ້າບ້ານເພິ່ນ. ຢູ່ແບບນີ້ກໍງາມ ອີກແບບໄດ໋ນີ້ພີ່ນ້ອງເອີຍ. ລັກສະນະໃນໝູ່ບ້ານເພິ່ນ ຖືວ່າກໍງາມໄປອີກແບບພີ່ນ້ອງເອີຍ. ຂ້າງໃນກໍຈະເປັນຕຶກເນາະພີ່ນ້ອງເນາະ ຈະແມ່ນອີ່ຫຍັງວະ ພີ່ນ້ອງເອີຍ. ຖືວ່າເຮົາກໍພາພີ່ນ້ອງຍ່າງລົງມາຈົນເລິກຂະໜາດແລ້ວພີ່ນ້ອງເອີຍ. ດຽວຈັກໜ້ອຍກໍຊິຄືນເມືອພີ່ນ້ອງເອີຍ. ຖືວ່າສຳລັບມື້ນີ້ກໍແມ່ນພາພີ່ນ້ອງມາເບິ່ງແຖວໃນໝູ່ບ້ານພີ່ນ້ອງເອີຍ ບ້ານເພິ່ນ ກໍເປັນເຂດຊົນນະບົດຊະ ແຕ່ຊິຄືກັບບ້ານເຮົາບໍ່ ຊິຕ່າງກັນແນວໃດກໍບໍ່ຮູ້ພີ່ນ້ອງ. ແຕ່ເຮົາວ່າຖືວ່າເປັນເຂດທີ່ແບບ ໜ້າຈະມີຄວາມສຸກກວ່າທີ່ແບບເຮົາໄປເຊົ່າເຮືອນເຊົ່າຊານເນາະພີ່ນ້ອງເນາະ. ເປັນແບບເຮົາໄປຊື້ຄອນໂດໄປຫຍັງຫັ້ນນະ ວ່າແບບນີ້ຖືວ່າຈະດີກວ່າພີ່ນ້ອງ ເພາະວ່າຈະຄັກການຢູ່ການໄປພີ່ນ້ອງເອີຍ. ນີ້ຄືແບບນີ້ແຫຼະທີ່ໄດ້ມາຖ່າຍໃຫ້ເບິ່ງພີ່ນ້ອງເອີຍ. ເອົາ ຖ້າມີຫຍັງກະຝາກພີ່ນ້ອງເປັນກຳລັງໃຈ ຫຼືວ່າຜິດພາດແນວໃດກະຂໍໂທດຂໍອະໄພພີ່ນ້ອງເດີ. ໄວ້ເຈີກັນໃໝ່ອີກຄລິບໜ້າພີ່ນ້ອງເອີຍ. ສຳລັບຄລິບນີ້ກະຊິບາຍບາຍ ເຈີກັນໃໝ່.